ພໍ່ຄຳຄົງເດີ ລຸງມາມອບໃຫ້ ພໍ່ເພິ່ນຝາກເງິນມາໃຫ້ ໂດຍ ມີແຕ່ວ່າຝາກຂອບບຸນຂອບຄຸນທາງພໍ່ລາວແດ່ ເພິ່ນກໍມີນ້ຳຈິດນ້ຳໃຈເນາະ ເຫັນເຮົາຮັກແພງ. ຂອບບຸນຂອບຄຸນເດີທາງພໍ່ເດີ ຂໍໃຫ້ຢູ່ດີມີແຮງ ເງິນທີ່ພໍ່ຝາກມາໃຫ້ກໍຂໍໃຫ້ກັບຄືນສູ່ພໍ່ ຂໍໃຫ້ສຸຂະພາບແຂງແຮງໝົດຄອບຄົວ ແລ້ວກໍສິ່ງສຳຄັນຂໍໃຫ້ຢູ່ດີມີແຮງທັງຄອບຄົວ ແລ້ວກໍໝົດທຸກຜູ້ທຸກຄົນ ໂດຍ ແລ້ວກໍຂອບໃຈທາງ FC ໝົດທຸກຄົນທີ່ມາຕິດຕາມເປັນກຳລັງໃຈໃຫ້ທາງລຸງເຮີມ ແລ້ວກໍຂອບໃຈຫຼາຍໆທີ່ມາເປັນກຳລັງໃຈ ໂດຍ ທາງລຸງເຮີມເດີ ທີ່ມາສະພານບຸນໃຫ້ໂດຍມາຕະຫຼອດ ຂອບໃຈ. ໂດຍເຈົ້າ ເອົາ ມີແຕ່ວ່າຈັບເງິນ ໂອເຄເດີ ສະເພາະບຸນຄົງເດີ ມີແຕ່ວ່າລຸງຊິແລ່ນຂຶ້ນໄປບ້ານດົງກ່ອນ ແລ້ວຊິກັບລົງມາ ຊິລົງມາ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄົນເນາະພີ່ເນາະ. ເອົາ ພີ່ນ້ອງເອີຍ ເປີດຄລິບມາມື້ນີ້ກະຢູ່ບ້ານອາໄລເນາະພີ່ເນາະ. ພໍດີວ່າບໍ່ໄດ້ມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງແຕ່ດົນແລ້ວ ພີ່ນ້ອງເອີຍ. ນີ້ແຫຼະ ບໍ່ໄດ້ແມ່ນໝ່ອງອື່ນໝ່ອງໄກ ເຮືອນອີ່ຫຼ້າໄຊເຮົານີ້ແຫຼະ ພີ່ນ້ອງເນາະ. ພໍດີວ່າເພິ່ນກຳລັງຊິເຮັດຮ້ານຄ້າຮ້ານຂາຍວ່າຊັ້ນວ່າ ເຮັດເອງ ລຸຍເອງເລີຍ ບ່າວບຸນຄົງກັບນ້ອງດາວເຮົາພຸ້ນ. ຝົນຕົກຝົນລິນກໍບໍ່ຢຸດບໍ່ຢ່ອນເນາະພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍ ບໍ່ຮູ້ວ່າເຄື່ອງອຸປະກອນເພິ່ນຄົບເບິດແລ້ວບໍ່ບຸນີ້ ພີ່ນ້ອງເອີຍ. ໄມ້ຕອກຂອກຕາມີແລ້ວບໍ່ບຸ ຫຼືວ່າແນວໃດ? ອັນນີ້ກໍຊິເຮັດຮ້ານຄ້າ ພໍໄດ້ໃຫ້ທາງນ້ອງໄຊນ້ອງດາວເພິ່ນບໍ່ຢູ່ວ່າງ ພໍໄດ້ຫາເງິນມາຊື້ປາແດກແປ້ງນົວເນາະພີ່ນ້ອງເນາະ. ຂາຍເຄື່ອງຂາຍຂອງໄປນຳກະຖືວ່າໂອເຄ ພີ່ນ້ອງເອີຍ. ມີຄວາມຄິດຄວາມອ່ານ ຢາກເຮັດຢາກສ້າງ ຖືວ່າເປັນສິ່ງທີ່ດີເລີຍແຫຼະເນາະ. ເອົາ ທັງນີ້ທັງນັ້ນກະແວະວຽນເຂົ້າມາ ມື້ນີ້ກະຝົນຕົກຟ້າລົງ ພີ່ນ້ອງເອີຍ. ຢູ່ທາງບ້ານນີ້ ຢູ່ທາງປະເທດລາວເຮົາຕອນນີ້ນີ້ ເຫັດປວກກຳລັງລະບາດ ພີ່ນ້ອງເອີຍ. ເຫັດປວກ ວ້າຍ ເນາະ ພີ່ນ້ອງເນາະ. ເຫັດປວກຫຼາຍຂະໜາດເລີຍ ແຕ່ວ່າເຂົາບອກວ່າເຫັດເມືອງເຊໂປນນີ້ກະຫຼາຍຄືກັນ. ດຽວລຸງຊິຂີ່ລົດເລາະຂຶ້ນໄປເບິ່ງ ຄັນພໍ້ກໍຊິຊື້ໄປຫາໝ່ອງແກງຄືກັນແຫຼະ ວ່າຊິໄປແກງຢູ່ບ້ານຫ້ວຍຍືງ ບ້ານສາວຄຳແມ່ຮ້າງລ້ຽງດ່ຽວເຮົາ. ທາງພຸ້ນກໍວ່າແລ້ວເດ້ ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ອ້າຍຊ່າງເພິ່ນໂທມາຫາ ຍັງບໍ່ທັນໄດ້ເຂົ້າໄປຈ່າຍຄ່າຊ່າງເພິ່ນຢູ່ເນາະ ພີ່ນ້ອງເນາະ. ແນວໃດກໍຕາມແຕ່ດອກ ພີ່ນ້ອງເອີຍ ໄມບໍ່ມີແລ້ວ ພີ່ນ້ອງເອີຍ. ສຽງຂ້ອຍກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ ພີ່ນ້ອງເນາະ. ຂໍໃຫ້ພີ່ນ້ອງຢູ່ດີມີແຮງ. ໄປພີ່ນ້ອງໄປ ມີແຕ່ວ່າຊິເຂົ້າໄປອັບເດດເຮືອນຊານບ້ານຊ່ອງເພິ່ນເປັນແນວໃດ ການເປັນຢູ່ ອັນວ່າຝົນຕົກຟ້າລົງຊີ້ນີ້ ຮົ່ວໃສ່ຫົວຢູ່ບໍ່ລະ ຫຼືວ່າສ້ອມແລ້ວໆເນາະ ພີ່ນ້ອງເນາະ ຫຼັງຄາກໍໄດ້. ໄປ. ໂອ້ ເຮັດແຄມທາງ ພໍດີງາມເລີຍພີ່ນ້ອງເອີຍ. ອັນນີ້ເພິ່ນກໍຊື້ທໍ່ມາໃສ່ ຖົມໜ້າຮ້ານເພິ່ນ ຊື້ທໍ່ມາໃສ່ນີ້ ມັນກໍຕ້ອງໄດ້ໃສ່ເບິດແລ້ວ ບ່າວບຸນຄົງເອີຍ ນີ້ນະ ມັນຕ້ອງໃສ່ຍາວເລີຍແຫຼະນີ້ນະເນາະ. ພຸ້ນ ທາງຂຶ້ນເຮືອນເພິ່ນຈັກໜ່ອຍກໍ ຝົນເທລົງມານີ້ກໍຍາມເດືອນ 8 ເດືອນ 9 ນີ້ຂຶ້ນຊອດບໍ່ໄດ້ພີ່ນ້ອງເອີຍ. ເພາະວ່າຫຍັງ? ເພາະວ່າອັນນ້ຳມັນເຊາະ ມັນໂກນໝົດເລີຍຫາ. ໂດຍ ໂດຍ ໄປ ມາຢ້ຽມມາຢາມທາງນ້ອງທາງນຸ່ງ ກຳລັງຊ່ອຍກັນເຮັດອັນນີ້ຢູ່. ໂອ້ຍ ເອົາ ສະບາຍດີເດີນ້ອງເດີ ສະບາຍດີເດີຫຼ້າເດີ. ເອົາ ພຸ້ນ ບ່າວບຸນຄົງ ສະບາຍດີເດີບ່າວບຸນຄົງເດີ. ກຳລັງເຮັດຫຍັງນະ? ເທຄານ. ໂດຍ. ເຮັດເອງເລີຍ. ໂດຍ. ບັນຊວນເດີພໍ່ເດີ ບັນຊວນ. ໂດຍ ກຳລັງແລ້ວລາວ ຄ່ອຍເຮັດໄປ ຄ່ອຍເຮັດໄປ. ໂອ້ຍ ພຸ້ນ ໄດ້ບໍ່ເຮັດນະ? ໄດ້ເຮັດຢູ່ບໍ່? ໄດ້ເຮັດບໍ່? ເອົາໄປເສຍຫຍ້າໃຫ້. ໂອ້ ກໍນຶກວ່າລາວໄປຫາເຮັດ. ເຫັດກຳລັງລະບາດໄດ໋ດຽວນີ້ນະ ບ່າວບຸນຄົງເອີຍ. ເຫັດປວກ ເອົາ ມັນຫຼາຍເນາະ ເຫັດປວກໄດ໋ພໍ່. ປວກລະບາດ. ເອົາ ເຈົ້າບໍ່ໄດ້ໄປຫາບໍ່ຊັ້ນລະ? ໄປຫາບໍ່ເຫັນຊິໄດ້. ໄປຫາແຕ່ບໍ່ໄດ້. ບໍ່ໝານຫັ້ນຕິນັ້ນນະ. ຕິກູເປົ່າຕາຍດອກ ກູເປົ່າຕິກູຈັວະປະກີກະມຸມມາແຕກ. ເຈົ້າບໍ່ຮູ້ວ່າຂ້ອຍບໍ່ໄດ້ ເຈົ້າບໍ່ຮູ້ວ່າຂ້ອຍບໍ່ໄດ້ໄປ ວ່າຊັ້ນວ່າ. ອັນນີ້ ເທຄານເທິງ. ໂດຍ. ເທອັນວ່າຂອບວົງກົບພີ່ນ້ອງເອີຍ. ເບິດຈັກສອບແລ້ວປູນນີ້ ບ່າວບຸນຄົງ? ໂຕເຮັດນີ້ບໍ່? ໂດຍ. ຫົກສອບ ປູນນັ້ນ ປູນພຽງ. ເອີ ປູນເທຄານນີ້ ມີແຕ່ຫົກສອບ. ໂດຍ ໂດຍ. ອັນນີ້ນີ້ຄືຊິກັ້ນຫ້ອງໂຕນີ້ບໍ່? ໂຕນີ້ຊິປ່ອຍໂລ່ງບໍ່? ປ່ອຍໂລ່ງເລີຍ. ປ່ອຍໂລ່ງເລີຍ. ເອີ ຄັນນຶກວ່າກັ້ນນະ ມັນແຄບແຫຼະ ສະດອກວ່າ ມັນກັ້ນ ແຕ່ບໍ່ໄດ້ກັ້ນເນາະ. ຊິເຮັດປະຕູດຶງລົງມາເລີຍບໍ່ ບ່າວບຸນຄົງ? ເອີ. ຄານນີ້ຊື່ໆເດ້ລຸງ. ຮະ? ຄານນີ້ແຫຼະ. ເຮັດປະຕູດຶງລົງມາຄານນີ້ຊື່ ທາງນີ້ປ່ອຍໂລ່ງ. ໂອ້ ໂດຍ ໂດຍ ໂດຍ. ແລ້ວມັນຕ້ອງໄດ້ເທພື້ນເດ້ນີ້ເນາະ. ໂດຍ. ທາງນີ້ມັນຕ້ອງໄດ້ເທເດ້ພີ່ນ້ອງເອີຍນີ້. ຄັນວ່າອັນນີ້ນີ້ ເຮົາໃສ່ທໍ່ຍາວຮອດພຸ້ນເລີຍແຫຼະ. ເຮົາເທພື້ນ ເວລາລົດເຂົາເຈົ້າມາຊື້ແລ້ວ ເຂົາເຈົ້າຈອດ ມີໝ່ອງຈອດໝ່ອງຫຍັງຫັ້ນນະ ເຂົາເຈົ້າກໍຢາກແວ່. ຄັນບໍ່ມີໝ່ອງຈອດ ເຂົາເຈົ້າບໍ່ຢາກແວ່ປານໃດໃດ໋ ຂາຍເຄື່ອງຂາຍຂອງກໍໄດ້. ມາໂລດ ໝ່ອງຈອດກໍບໍ່ມີ ເຂົາເຈົ້າກໍບໍ່ຢາກແວ່ແຫຼະ. ຄັນມີໝ່ອງຈອດໝ່ອງຫຍັງຊິ ເຮົາເທພື້ນເທຫຍັງແຫຼະ ເອີ ມັນງາມເທື່ອແຫຼະ. ເຂົາເຈົ້າຈອດ ເຮີ້ຍ ຂຸດເຂົ້າໄປປານນັ້ນນີ້ ມັນວ່າຄັນຜາຍມັນຊິບໍ່ລົ້ນບໍ່? ມັນຊິບໍ່ເພລົງມາບໍ່? ບໍ່ເພບໍ່? ໂອ້ຍ ໝັ້ນໃຈຂະໜາດເລີຍ ນ້ຳຍື່ງຫັ້ນ. ເພກໍຢ່າມັນແລ້ວ. ມັນຕ່ຳລົງມາຫັ້ນເພເບິດ. ຄັນມີເງິນມື້ໜ້າມື້ໜ້າເຮົາກໍຖົມເລີຍຫັ້ນນະ. ໂອ້ ຖົມນີ້ກໍບໍ່ໄດ້ໜ້ອຍເດ້ນີ້ພີ່ນ້ອງເອີຍນີ້. ເພື່ອພຽງ ແຕ່ວ່າເຮົາບໍ່ຖົມ ບໍ່ຕ້ອງຫຼາຍປານນັ້ນ ກໍຖົມຕ່ຳເອົາເນາະ. ໂດຍ. ຖົມຕ່ຳພໍໄດ້ອັນວ່າໄວ້ໃຫ້ອັນວ່າລົດເຂົາເຈົ້າມາຈອດ ຊື້ເຄື່ອງຊື້ຂອງ. ອັນນີ້ວ່າຕັ້ງໃຈວ່າຊິເຮັດຮ້ານຄ້າແມ່ນບໍ່ ບ່າວບຸນຄົງ? ໂດຍ. ເວົ້າງ່າຍວ່າຊິຂາຍເຄື່ອງຢາກເຄື່ອງກິນກໍຂາຍບໍ່ ຫຼືວ່າຊິຂາຍແຕ່ອັນນີ້ຊື່? ຂາຍຂະໜົມເຂົ້າຕົ້ມ ແລ້ວກໍວ່າຊິຂາຍເຄື່ອງກິນນີ້ແຫຼະ. ເອີ. ເອົາ ເຮັດ ອັນສະບາຍ. ຄືກ່ອຍແລ້ວແທ້ວະ. ຊ່ອຍກັນຊິໄຄດອກ ແລ້ວໄວຢູ່ດອກ. ຈັກມື້ແລ້ວເຮັດນີ້ນະ? ປະມານທິດໜຶ່ງແລ້ວ. ປະມານອາທິດໜຶ່ງແລ້ວ. ເອີ ເປັນອາທິດຢູ່ເດ້ພີ່ນ້ອງເອີຍ. ແຕ່ວ່າບໍ່ສູ້ເຮັດປານໃດນະ ເຮົາຄາວຽກແດ່. ເວົ້າງ່າຍບໍ່ໄດ້ຄ່ອຍເຮັດຕໍ່ເນື່ອງ. ເອີ ຄັນເຮັດຕໍ່ເນື່ອງມັນກໍຊິອັນວ່າແລ້ວໄວຢູ່ເນາະ. ພີ່ນ້ອງເອີຍ ບໍ່ໄດ້ມາຖ່າຍອັບເດດເບິ່ງແຕ່ເຫິງໃດໆນີ້ນະ. ມາກໍມານັ່ງແວະຫຼິ້ນແດ່ ບາງມື້ກໍຂັບເລີຍເລີຍ. ພຸ້ນແຫຼະ ເພິ່ນສະຫຼອງຮ້ານໃໝ່ ເພິ່ນເປີດຮ້ານໃໝ່ ພຸ້ນແຫຼະ ຊິເຂົ້າມາແວະ. ຮະ? ປີນີ້ແຫຼະ. ເອີ ເຂົ້າພັນສານີ້ກໍໄດ້ເລີຍລະ. ບໍ່ມີເງິນກໍຄ່ອຍເຮັດຄ່ອຍທຳໄປນີ້ແຫຼະ ຕູ້ໆຕິດໆໄປ. ໂດຍ ໄມ້ນີ້ໄດ້ບໍ່ ວ່າມັນໂຄງໄມ້ນີ້? ສັງກະສີໄດ້ຊະ? ສັງກະສີກໍຍັງ ໄມ້ກໍຍັງ. ເອີ ເຮົາຈະເຮັດປະຊື່ໆ ບໍ່ມີເງິນເຮົາກໍໄວ້ກ່ອນ. ເຮັດປະຊື່ ໆ ຖ້າມີເງິນເຮົາກໍເຮັດຕໍ່ອີກນະ. ອໍ ເຮັດເທື່ອເລັກເທື່ອນ້ອຍໄປເລື້ອຍໆ. ແມ່ນແຫຼະ. ອໍ ໂດຍ ໂດຍ. ແຕ່ທາງຫຼັງນີ້ຊິກໍ່ຂຶ້ນສຸດເລີຍແມ່ນບໍ່ ບຸນຄົງ? ໂດຍ ແມ່ນແຫຼະ. ທາງຫຼັງກໍ່ຂຶ້ນສຸດເລີຍເນາະ. ເອີ ທາງຫຼັງກໍ່ສຸດເລີຍ. ໂດຍ ໂດຍ. ເຮັດແຕ່ປະຕູສອງຂ້າງນີ້ກໍພໍ. ແມ່ນ ແມ່ນ. ໝົດແລ້ວ ແລ້ວກໍເປີດປະຕູນີ້ຂຶ້ນເນາະ. ຊ່ອຍກັນພີ່ນ້ອງເອີຍ ຜົວເມຍລູກມາຊ່ອຍກັນ. ໃສໆ ໄປໃສ ໄປພາລຸງໄປເບິ່ງຢູ່ອັນຫ້ອງນ້ຳຫ້ອງໃນເຮົາ. ໂອ້ຍ ຈ່າຍເງິນແຕ່ເຫິງແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ມາເຂົ້າໄປໃຊ້ບໍລິການຈັກເທື່ອໄດ້ຫັ້ນ. ໂອ້ ທາງພີ້ແລ້ວນີ້ນະ ໄປຂຸດຄັກຂຸດແນ່ດີຫຼໍ. ໄດ້ບໍ່? ພຸ້ນເດ້ ເຈົ້າຢຽບໄມ້ພຸ້ນເດ້ລະ. ປູກເຮັດຫຍັງອັນນີ້ ຕົ້ນນີ້ນະ? ປູກໃຫ້ມັນງາມ. ໂອ້ຍເນາະ ມາສ້າງເປັນແທ້ບາດທີນີ້ ຂຶ້ນແລ້ວຫົກເຮືອນກະດໍ້ອັນນີ້ນະ. ນະ ນ້ອງປາ ນ້ອງປາເພິ່ນອັນວ່າ ອັນກຳລັງອັນວ່າ ອັນນີ້ພີ່ນ້ອງເອີຍ. ໂອ້ຍ ເປັດກະເລີ່ມໃຫຍ່ແລ້ວພີ່ນ້ອງເອີຍ. ໃຫຍ່ເບິດສູ່ໂຕເລີຍບໍ່ລະໄຊ? ບໍ່ ນັ້ນຈັ່ງວ່າມັນໃຫຍ່ 12 ໂຕນະ ໃຫຍ່ ບໍ່ໄດ້ຕາຍຈັກໂຕເລີຍບໍ່? ໃຫຍ່ເບິດເລີຍ. ອໍ ໂທ້ ພີ່ນ້ອງເອີຍ ຈັກໜ້ອຍລຸງເຮີມກໍມາແວະເລື້ອຍໆເດ້ ຈັກໜ້ອຍນີ້ກໍໄດ້ ມັນເລີ່ມໃຫຍ່ແລ້ວເດ້. ຫຼານຫົວ ພີ່ນ້ອງເອີຍ. ເຮືອນຄົວເພິ່ນ ລຸງກໍຄ່າສ້າງກັບຕູນຄົນລະເຄິ່ງ ຈ່າຍໄປແຕ່ດົນນີ້ລະ ພີ່ນ້ອງເອີຍ ໃຫ້ພໍ່ໃຫຍ່ແຫຼ້ກໍໄດ້ ແຕ່ບໍ່ໄດ້ມາເບິ່ງ. ໂອ້ ກວ້າງເນາະໄຊເນາະ ກວ້າງເນາະຫຼ້າເນາະ. ອັນນີ້ໝ່ອງຈຸໄຟ ຄືເຮັດແຄບແທ້ລະ ຄືບໍ່ເຮັດກວ້າງໆກວ່ານີ້ແດ່ ເຮັດນ້ອຍໂພດນີ້ນະ. ນີ້ບໍ່? ບໍ່ ອັນນັ້ນ ອັນນັ້ນນະ. ບໍ່ ເຂົາບໍ່ໄດ້ຈຸນີ້. ອໍ ຈຸຢູ່ເຕົານີ້. ເອົາ ບໍ່ໄດ້ຈຸຢູ່ພຸ້ນບໍ່? ເອີ ຈຸຢູ່ ມີເຕົາແລ້ວເດ້ ມີເຕົາແລ້ວກໍຈຸໃສ່ເຕົາເນາະ. ເອີ ຝົນຕົກມາຮົ່ວຢູ່ບໍ່ໂຕນີ້ນະ? ບໍ່ ໂຕເທິງໄດ້ຊະ? ເອີ ເທິງເຮືອນບໍ່ໄດ້ຮົ່ວ. ເຊົາແລ້ວ ເຊົາແລ້ວ ພໍ່ໄປອຸດ. ເອີ ພໍ່ເຈົ້າຂຶ້ນໄປອຸດແລ້ວ ເຊົາຮຽບຮ້ອຍແລ້ວເນາະ. ເອີ ກໍດີແລ້ວຊັ້ນພີ່ນ້ອງເອີຍ. ຫ້ອງນ້ຳອັນນີ້ນະ ໂຕນີ້ນະ ທາງພີ້ແມ່ນຫ້ອງນ້ຳໂຕນີ້ນະ. ໂດຍ ອັນນີ້ຫ້ອງນ້ຳເຮືອນອີ່ຫຼ້າເພິ່ນ ອັນວ່າ ແຕ່ວ່າທາງນີ້ນີ້ຄືເຮັດນ້ອຍ ບໍ່ໄດ້ເຮັດໃຫຍ່ທາງນີ້ ເຮັດທາງຫຼັງບ້ານ. ແຕ່ເຮືອນເພິ່ນນີ້ຕ້ອງລະວັງໜ້ອຍໜຶ່ງພີ່ນ້ອງ ເຂົ້າມາຕ້ອງກົ້ມເນາະແມ່ເນາະ. ສະບາຍດີເດີແມ່ເດີ. ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍ ລຸງກໍໄດ້. ໂອ້ ໃຫຍ່ແລ້ວເນາະ ນຸດເນາະ ເຈົ້າເນາະ ເປັນສາວແລ້ວເນາະ. ເອີ ເອົາ ພີ່ນ້ອງເອີຍ ອັນນີ້ນີ້ພໍ່ເຮັດໄວ້ໃຫ້ເຈົ້າບໍ່ເຮີ້ຍ ຫຼືວ່າເຮັດ ໃຜຂາຍ ໃຜຊິຂາຍ? ແມ່ ແລ້ວກໍເຮົາ ແມ່ກັບເຈົ້າເນາະ. ເຮົາຈັກຊິຂາຍໄດ້ຫຼືບໍ່ ເຮົາກໍໄປຮຽນຕະຫຼອດ. ເອີ ເປັນຈັ່ງໃດ ອ່ານເປັນຫຍັງໜັງສືນະ? ກໍບໍ່ໄດ້ເປັນອະໄລ ບໍ່ໄດ້ເປັນປານໃດແຫຼະ. ເອີ ຮຽນຕາມພາສາບ້ານນອກເຮົາພີ່ນ້ອງ ແບບນີ້ແຫຼະ ສ່ວນຫຼາຍນະ ສ່ວນຫຼາຍມັນຊິບໍ່ຄ່ອຍເກັ່ງ ນອກຈາກວ່າຢູ່ໃນເມືອງນະ ໂອເຄຢູ່ ຄັນຢູ່ໃນເມືອງນັ້ນ. ໂດຍ. ຄັນຢູ່ບ້ານນອກນະ ເພິ່ນສອນຕາມພາສາເພິ່ນເນາະ ວ່າມັນຄົງເນາະ. ແລ້ວແຕ່ເພິ່ນຊິສອນ ບາງເທື່ອເພິ່ນຂຽນໃສ່ກະດານໄວ້ແລ້ວກໍແລ້ວ ພີ່ນ້ອງເອີຍ ເພິ່ນບໍ່ຈົດ ແບບນີ້ຕະຫຼອດເດ້ ເພິ່ນຂຽນແລ້ວກໍ ເພິ່ນຂຽນແລ້ວເພິ່ນກໍໄປ. ໂດຍ. ເພາະວ່າມັນລະບົບແບບວ່າ ຄືຄູຄົນໜຶ່ງນະ ສອນເດັກນ້ອຍສອງສາມຫ້ອງນະ ມັນເມື່ອຍ ບໍ່ຕິເຂົາເຈົ້າດອກ. ແລ້ວປານນັ້ນກໍຍັງ ໂອ້ຍ ປ່ອຍໃຫ້ນີ້ ອັນວ່າຄູຂາດແຄນນະ ພີ່ນ້ອງເອີຍ. ທີ່ຈິງເດັກນ້ອຍເຂົາເຈົ້າຮຽນຈົບມາປີໜຶ່ງນີ້ເປັນເທົ່າໃດຮ້ອຍຄົນ ສາວຄູສາວແພດນີ້ ແຕ່ວ່າຫັ້ນບໍ່ໄດ້ອັນວ່າໃຫ້ເຂົາເຈົ້າເປັນລັດຖະກອນ ແລ້ວມັນກໍເລີຍ ເຂົາເຈົ້າກໍຂີ້ຄ້ານແຫຼະ ມາເປັນອາສາຊື່ໆ ຂຽນໄວ້ແລ້ວກໍຄືເວົ້າຫັ້ນແຫຼະ. ຫ້ອງໜຶ່ງຄູຜູ້ໜຶ່ງ ຢູ່ນີ້ນະບໍ່? ເອີ ມີແຕ່ຫ້ອງ ປ.2 ແລະ ສອງຄູ ເອີ ຄູດຽວສອງຄົນ. ໂດຍ. ສອນ ປ.1 ກັບ ປ.2. ໂດຍ. ເອີ ແມ່ນ ປ.2 ກັບ ປ.3 ເຮົາ. ອໍ ສອນ ປ.2 ກັບ ປ.3. ເຮົາ ປ.1 ມີ ເຮົາ ປ.4 ມີແຕ່ຄູສອງ ເພິ່ນສອນຫ້ອງ ປ.5 ແລ້ວກະຫ້ອງ ປ.4 ຫ້ອງ ປ.4 ກໍນ້ອຍ ຫ້ອງ ປ.5 ກໍນ້ອຍ ເຮົາຢູ່ຫ້ອງນຳກັນເດ້. ລວມກັນເລີຍ ລວມກັນເລີຍ ປ.4 ປ.5 ລວມກັນເລີຍ. ໂດຍ. ປີນີ້ຂຶ້ນ ມ. ແລ້ວບໍ່ເຈົ້ານະ? ຂຶ້ນ ປ. ແລ້ວ ປ.5 ຍັງບໍ່ທັນຂຶ້ນ ມ. ເອົາຫຼາຍໆເອີຍ ຂຶ້ນໄປຮຽນ ມ. ໄດ້ອາຍໝູ່ເດ້ ເຂົາບໍ່ໄດ້ ອັນນີ້ເດ້ເນາະ ວ່າມັນຄົງເນາະ ໄປຮຽນ ມ. ນີ້ເຂົາແຮງບໍ່ໄດ້ສອນເຮົາຄັກໃດ໋ ຮຽນ ມ. ເຂົາແຮງຄັກແລ້ວ ເຂົາຂຽນໃສ່ກະດາດ ເຈົ້າຈົດໄດ້ກໍຈົດ ຈົດບໍ່ໄດ້ແລ້ວກໍແລ້ວແຕ່ເຈົ້າ. ເຊື່ອບໍ່ວ່າຫຼານລຸງນະຢູ່ບ້ານນະ ຮຽນຢູ່ ມ.3 ອ່ານບໍ່ເປັນຈັກໂຕ. ຢູ່ ມ.3 ນະ ເຂົາເຈົ້າປ່ອຍຂຶ້ນໄດ້ຈັ່ງໃດ ຊິໃຫຍ່ກວ່ານ້ອງໄຊໜ້ອຍໜຶ່ງ. ຢູ່ ມ.3 ຖາມອີ່ຫຍັງ ບໍ່ຮູ້ເລື່ອງຮູ້ລາວອີ່ຫຍັງ. ເຂົາເຈົ້າສອນບໍ່ຄ່ອຍດີແລ້ວ ມັນແບບນັ້ນ ລະບົບການສຶກສາ ນອກຈາກຮຽນເອກະຊົນນະໄດ້ຢູ່. ຄັນໄປຮຽນໃນເມືອງນີ້ຊິໂອເຄຢູ່ເນາະ ບ່າວບຸນຄົງເນາະ. ໄມ້ກໍຍັງບໍ່ມີ ສັງກະສີຍັງບໍ່ມີ. ໂດຍ ມາ ມັນວ່າກັບບ່າວໄລລູກຫຼານ ແຕ່ວ່າບ່າວໄລເພິ່ນຢູ່ບ້ານດົງພຸ້ນ. ເອົາ ພໍດີແຫຼະ ຄັນວ່າຄ່າໄມ້ຄ່າຕອກຍັງບໍ່ມີ ພໍດີວ່າທາງເຖົ້າພໍ່ເພິ່ນຢູ່ທາງອາເມລິກາ ພີ່ນ້ອງເອີຍ ເພິ່ນຝາກລຸງ ໃຫ້ລຸງອັນມາສົມທົບຄ່າສ້າງເຮັດຫ້ອງນ້ຳຫ້ອງຄົວເຮືອນນ້ອງໄຊ. ແຕ່ຕະກີ້ຜູ້ ແຕ່ວ່າຫ້ອງນ້ຳຫ້ອງຄົວນະ ພໍດີວ່າປະທານປ້ອງເພິ່ນມາສົມທົບນຳກັນຄົນລະ 5 ລ້ານ ກໍເລີຍມັນຄົບແລ້ວໂຕນັ້ນ ມັນຍັງເຫຼືອເງິນ 2 ລ້ານ ກໍຍັງບໍ່ໄດ້ມອບໃຫ້ທາງເຂົາອີ່ຫຼ້າໄຊກັບເຂົາບ່າວບຸນຄົງແຕ່ດົນແຫຼະ. ກໍເລີຍເຫັນວ່າເພິ່ນເຮັດອັນຮ້ານຄ້າໃໝ່ ເພື່ອໄດ້ຊື້ໄມ້ຊື້ຕອກ ຊື້ເຕັກຊື້ປູນ. ທີ່ຈິງພໍ່ລາວກໍຝາກມາແຕ່ເຫິງນີ້ແຫຼະພີ່ນ້ອງເອີຍ ແຕ່ວ່າລຸງກໍບໍ່ໄດ້ແວະເຂົ້າມາ ອັນວ່າມອບໃຫ້ນ້ອງ. ມື້ນັ້ນວ່າຊິມາມອບໃຫ້ ບັດຝົນຕົກເນາະ ບ່າວບຸນຄົງ ມື້ນັ້ນເນາະ ຝົນຕົກແຮງພີ່ນ້ອງເອີຍ ກໍເລີຍບໍ່ໄດ້ ອັນນີ້ວ່າຊິມອບໃຫ້ນ້ອງເພິ່ນນີ້ລະ ແຕ່ວ່າຝົນຕົກແຮງໂພດ ກໍເລີຍບໍ່ໄດ້ມອບ. ພໍດີມາມື້ນີ້ກໍມອບພໍດີ. ບລັອກນີ້ຈັກກ້ອນແລ້ວບ່າວບຸນຄົງ? ບລັອກ 500 ບລັອກ 500 ເອົາມານີ້ຄືອັນນີ້ກໍແມ່ນຄືກັນ. ຮະ? ແບບວ່າເຮົາປົກໄວ້. ໂດຍ ໂດຍ ໂດຍ. ສ່ວນຫຼາຍເພິ່ນເຮັດຫ້ອງນ້ຳ ສ່ວນຫຼາຍເພິ່ນບໍ່ຢາກເສຍເງິນ ແລ້ວກໍໄປຫັ້ນນະ. ແກ້ໄຂດີກວ່າ. ໂດຍ ໂດຍ ໄຄກວ່າເນາະ. ໂດຍ. ເອົາ ພີ່ນ້ອງເອີຍ ຍັງບໍ່ ອັນເທນີ້ເທໃຫ້ເຕັມເລີຍບໍ່ນີ້ນະ? ບໍ່ ຍັງຂາດໂຕຂ້ອຍອັນນັ້ນຈັບນຳທຽງ. ອໍ ອັນນີ້ນີ້ເຮັດສາມຄົນພໍ່ແມ່ລູກນີ້ບໍ່? ໂດຍ. ຄືບໍ່ໄດ້ເອົາໃຜມາຊ່ອຍເລີຍ? ແປະຈ້ອຍໜຶ່ງໃສ່ ຊວນດະຕະກີ້ນີ້ ອັນນັ້ນລິບຕະກີ້ນີ້ ແປະອັນຈ້ອຍໜຶ່ງ. ຈັກໜ້ອຍກໍຊິເທພື້ນນີ້ເດ້ເນາະ ບ່າວບຸນຄົງເນາະ. ໂດຍ ຄັ້ງແລກບໍ່? ໂອ້ ຂະໜາດວ່າຄັ້ງແລກກໍຍັງງາມປານນີ້ເລີຍ. ອັນນີ້ເຂົາເອີ້ນວ່າເຮັດເທື່ອແລກ ອັນນີ້ບໍ່ໄດ້ເປັນບໍ່ໄດ້ຫຍັງເລີຍ ແຕ່ວ່າເຮັດແລ້ວກໍຍັງໂອເຄ ສ່ຳນີ້ຖືວ່າຜ່ານແລ້ວ. ເບິ່ງໃນຢູທູບໄປຈັກດອກອັນນີ້ບໍ່? ໂດຍ. ເບິ່ງໃນຢູທູບແລ້ວກໍເອົາມາເຮັດ. ໂດຍ. ອັນແຮ່ຫັ້ນຊາຍກໍຕ້ອງມາໄດ້ເທພື້ນອີກນີ້ເນາະ. ໂດຍ. ເພາະວ່າເທິງເທພື້ນເດ້ພີ່ນ້ອງເອີຍ. ຊິປູກະເບື້ອງບໍ່ ຫຼືວ່າເທພື້ນຊື່ໆ? ຈັກແຫຼະ ບາງເທື່ອກໍປູ ບາງເທື່ອກໍບໍ່ໄດ້ປູນະ. ຟັງເບິ່ງງົບປະມານເນາະ. ໂດຍ. ຄັນວ່າມັນພໍກໍປູເນາະ. ໂດຍ. ຫາໄປເລື້ອຍໆ ເຮັດໄປເລື້ອຍໆ ແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ເອົາ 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 ເອົາ. ພໍດີວ່າພໍ່ເພິ່ນຝາກ ຮະ? ກິນແລ້ວ ກິນແລ້ວກໍມານີ້ໄດ້ລະ. ຮຽບຮ້ອຍແລ້ວ. ມີໄປສັງກິນຢູ່ເຮືອນນະ? ຄັນແກງໜໍ່ໄມ້ ຄັນແກງອັນວ່າເຫັດປວກກໍຄິດຢາກນຳຢູ່ ແຕ່ວ່າບໍ່ມີຫຍັງກິນນີ້ກໍຍອມກັນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ເປັນຫຍັງ ລຸງກິນມາແລ້ວ. ໄມ້ຫຍັງລະ? ໄມ້ບິກບໍ່? ແບບນີ້ບໍ່ ເພິ່ນເອົາໄປໃຫ້? ຮະ? ທີ່ຊຸມເຈົ້າປູກຕະກີ້ນະ. ທາງອັນວ່າ ພໍ່ລຸງລາວບໍ່ໄດ້ລົງມາບໍ່? ເຮັດໄຮ່ຢູ່ບ້ານເລີຍບໍ່? ເພິ່ນໂທມາຫຼິ້ນນຳຢູ່ບໍ່ດາວ? ທາງອີ່ຫຼ້າໄວ ທາງອັນວ່າ ອັນນີ້ພີ່ນ້ອງເອີຍ ຄົນຢູ່ບ້ານໂຕກໍຍັງລົງມາຫຼາຍຢູ່ວ່ານາງ ຢູ່ຊິໂປຊິເປີ ລົງມາຄືເກົ່າແຫຼະເນາະ. ເຂົາເຈົ້າເມືອຫຼິ້ນສົງການແລ້ວກໍກັບມາ. ເຮັດໄປມື້ລະເລັກລະໜ້ອຍເນາະ. ໂດຍ ໂດຍ ເອົາ ແລ້ວຍັງ ບ່າວບຸນຄົງ? ຄົນລົດມັນລຸ່ມ. ໃຊ້ເສົາໃດອັນນີ້ນະ? ອໍ ອັນນີ້ນີ້ບໍ່ ມັນຫັກບໍ່? ມັນບໍ່ເປັນຫຍັງດອກ ເຮົາອັນນີ້ໃສ່ແລ້ວກໍຕິດແລ້ວກໍໄດ້ແລ້ວ ເຮົາສາບເຮົາຫຍັງໄດ້ ມັນກໍນີ້ແຫຼະ ບໍ່ເປັນຫຍັງດອກ ສ່ຳນັ້ນໜຶ່ງ. ແຕ່ວ່າມັນກໍຢາກອັນນີ້ໜ້ອຍໜຶ່ງ ແຕ່ວ່າບໍ່ເປັນຫຍັງດອກ ໄດ້ຢູ່ດອກ. ແລ້ວ ແລ້ວເບົາ ມາ ມາ ແລ້ວກໍມາ ອັນວ່າ ອັນນີ້ພໍດີທັງເຖົ້າພໍ່ເພິ່ນ ພີ່ນ້ອງເອີຍ ເພິ່ນຝາກເງິນມາໃຫ້ແຕ່ຫຶງແລ້ວ ລຸງກໍບໍ່ໄດ້ມີໂອກາດນຳວ່າຊິມອບໃຫ້ນ້ອງເພິ່ນ ພໍດີວ່າໄດ້ຈັງຫວະທີ່ເພິ່ນອັນນີ້ແຫຼະ ເຮັດອັນວ່າອັນນີ້ພໍດີ ໂດຍ ໄປຊື້ໄມ້ເນາະ ເອົາດາວມາພີ້ລາວນາງ ໂດຍ ອັນນີ້ກໍເປັນເງິນທາງເຖົ້າພໍ່ລາວ ອັນວ່າທີ່ນີ້ເຈົ້າຊິໄດ້ຄຸຍກັບລາວຢູ່ດອກເນາະ. ໂດຍ. ເພິ່ນຝາກເງິນມາໃຫ້ລຸງ ອັນວ່າ 100 ດອນ ພີ່ນ້ອງເອີຍ ເພິ່ນຝາກໃຫ້ສົມທົບເຮັດຫ້ອງຄົວແຕ່ກີ້ພຸ້ນແຫຼະ ຫ້ອງຄົວກັບຫ້ອງນ້ຳຫັ້ນແຫຼະ ແຕ່ທີນີ້ແຫຼະ ໂຕຫ້ອງຄົວຫ້ອງນ້ຳມັນພໍແລ້ວ ແລ້ວກໍເລີຍເຫຼືອເງິນຢູ່ 2 ລ້ານ ກໍເລີຍບໍ່ທັນໄດ້ມອບໃຫ້ນ້ອງໃຫ້ນຸ່ງເພິ່ນ ມາມື້ນີ້ກໍມີໂອກາດເຫັນວ່າເພິ່ນເຮັດອັນຮ້ານຄ້າຮ້ານຂາຍ ຢ້ານວ່າຂາດເລື່ອງປູນເລື່ອງຊາຍ ເລື່ອງຊາຍນີ້ບໍ່ຂາດດອກເນາະ ຊາຍເນາະ ຂາດກໍຢູ່ນີ້ ຕັກເອົາຢູ່ແຖວນີ້ນະນີ້ ຂາດປູນຂາດນີ້ແຫຼະ ສັງກະສີ ພີ່ນ້ອງເອີຍ ໄມ້ຕອກນີ້ເນາະ ບ່າວບຸນຄົງເນາະ. ເອົາ ອັນນີ້ກໍເປັນເງິນທາງເຖົ້າພໍ່ລາວເດີ ບ່າວບຸນຄົງເດີ ລຸງມາມອບໃຫ້ ພໍ່ເພິ່ນຝາກເງິນມາໃຫ້ ໂດຍ ມີແຕ່ວ່າຝາກຂອບບຸນຂອບຄຸນເຖົ້າພໍ່ລາວແດ່ ເພິ່ນກໍມີນ້ຳຈິດນ້ຳໃຈເນາະ ເຫັນເຮົາຮັກແພງ. ຂອບບຸນຂອບຄຸນເດີທາງພໍ່ເດີ ຂໍໃຫ້ຢູ່ດີມີແຮງ ເງິນທີ່ພໍ່ຝາກມາໃຫ້ກໍຂໍໃຫ້ກັບຄືນສູ່ພໍ່ ຂໍໃຫ້ສຸຂະພາບແຂງແຮງໝົດຄອບຄົວ ແລ້ວກໍສິ່ງສຳຄັນຂໍໃຫ້ຢູ່ດີມີແຮງທັງຄອບຄົວ ແລ້ວກໍໝົດທຸກຜູ້ທຸກຄົນ. ໂດຍ ແລ້ວກໍຂອບໃຈທາງ FC ໝົດທຸກຄົນທີ່ມາຕິດຕາມເປັນກຳລັງໃຈໃຫ້ທາງລຸງເຮີມ ແລ້ວກໍຂອບໃຈຫຼາຍໆທີ່ມາເປັນກຳລັງໃຈ ໂດຍ ທາງລຸງເຮີມເດີ ທີ່ມາສະພານບຸນໃຫ້ໂດຍມາຕະຫຼອດ ຂອບໃຈ. ໂດຍ ເຈົ້າ ເອົາ ມີແຕ່ວ່າຈັບເງິນ ໂອເຄເດີ ສະບ່າວບຸນຄົງເດີ ມີແຕ່ວ່າລຸງຊິແລ່ນຂຶ້ນໄປບ້ານດົງກ່ອນ ແລ້ວຊິກັບລົງມາ ຊິລົງມານອນຢູ່ພີ້ແຫຼະພີ່ນ້ອງເອີຍ ອັນວ່າຢູ່ເມືອງເຊໂປນພີ້ ມື້ແລງນີ້ກໍໄດ້ ໂທ້ ຮ້ອນອົບເອົ້າຂະໜາດເລີຍ ທ້ອງຟ້າກະເນາະ. ໂດຍ ໂດຍ ເອົາ ໂອເຄ ເອົາ ສະບາຍດີເດີຊັ້ນເດີ ໂດຍ ໄຊເອີຍ ລຸງໄປເດີໄຊ ໂດຍ ໂດຍ ເອົາ ສະບາຍດີເດີຫຼ້າເດີ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ອັນນີ້ກະສຳລັບຄລິບນີ້ເນາະພີ່ນ້ອງ ລຸງກະອັນວ່າມາເປັນສະພານບຸນໃຫ້ທາງເຖົ້າພໍ່ລາວ ມອບເງິນມອບທອງໃຫ້ທາງອັນບ່າວບຸນຄົງ ແລ້ວກະຄອບຄົວເພິ່ນກຳລັງເຮັດກຳລັງສ້າງ ຊື້ອຸປະກອນເຮັດຮ້ານຄ້າຮ້ານຂາຍເຮົານີ້ແຫຼະເນາະພີ່ນ້ອງເນາະ. ຈັ່ງໃດຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີເພິ່ນເດີ ອາຍຸໝັ້ນຂວັນຍືນ. ສຳລັບຄລິບນີ້ລຸງໄປແລ້ວພີ່ນ້ອງເນາະ ບາຍບາຍເດີ ສະບາຍດີເດີ.